ຝົນຕົກພີ່ນ້ອງເອີຍ ພາກັນພູເປ. ຝົນຕົກແຮງຢູ່ບັດນີ້ພີ່ນ້ອງເອີຍ. ບັນຍາກາດຍາມເຊົ້າພີ່ນ້ອງເອີຍ ຝົນເຊົາຕົກແລ້ວ. ຜູ້ໃດກໍຮອກ ໜຶ່ງແຕ້ມ ສອງແຕ້ມ ໂອ້ ຍັງອີກ ສາມແຕ້ມ ປອ ຈອກທີເທົ່າໃດເດພໍ່ອ່ອນ? ຈອກທີສີ່. ປອ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ. ຕອນນີ້ພໍດີ 3 ໂມງກັບ 27 ນາທີ. ຝົນຕົກພີ່ນ້ອງເອີຍ ພາກັນພູເປມານອນຢູ່ນີ້ອີກ ຍາມຢູ່ນີ້ ຝົນຕົກ ຕົກກະ ໂອ້ ນ້ຳຝົນບັກໃຫຍ່ບັກໃຫຍ່ເລີຍ ແຕ່ວ່າຕົກບໍ່ດົນນະ ຕົກປະມານ 5 ນາທີ ແລ້ວກະເຊົາ. ບໍ່ຮູ້ວ່າຍັງຊິຕົກຕໍ່ຫຼືບໍ່. ຕອນນີ້ທີມງານເຮົາພາກັນລຸກໄປການແລ້ວສາມຄົນ ອີກສອງຄົນຍັງຢູ່ນີ້ ຕ້ອງເອົານ້ຳ ບໍ່ມີນ້ຳ. ໂອ້ ພີ່ນ້ອງ ລຳບາກຢູ່ນີ້ນະ ບໍ່ມີນ້ຳ ນ້ຳຊິອາບກໍບໍ່ມີ ນ້ຳຊິກິນກໍບໍ່ມີ. ຄືວ່າຝົນແຮງກໍຊິວ່າຊິຕົກເອົານ້ຳນີ້ແຫຼະ ແລ້ວກໍອາບນ້ຳຝົນເລີຍ. ແລ້ວຈັ່ງໃດກໍໄປລອງເບິ່ງພີ່ນ້ອງ ຝົນເຊົາແລ້ວ ບໍ່ເຫັນກໍຊິໄປການຄືກັນ. ຈັ່ງໃດກໍລອງເບິ່ງມື້ເຊົ້າມື້ນີ້ວ່າຊິມານຫຼືບໍ່. ລົມກໍແຮງເຕີບພີ່ນ້ອງເອີຍ. ຝົນຕົກແຮງຢູ່ບັດນີ້ພີ່ນ້ອງເອີຍ. ຕອນນີ້ພໍດີ 4 ໂມງປາຍໆ. ຕອນນີ້ຝົນເຊົາແລ້ວ ຍັງແຕ່ລົມ. ພໍດີເລີ່ມແຈ້ງແລ້ວພີ່ນ້ອງເອີຍ 5 ໂມງປາຍໆ. ກຽມໄປລັດເສົາ ບໍ່ຮູ້ຊິໄປທາງໃດມື້ນີ້. ບັນຍາກາດຍາມເຊົ້າພີ່ນ້ອງເອີຍ ຝົນເຊົາຕົກແລ້ວ. ຕອນນີ້ຍັງແຕ່ມີລົມ ລົມກໍດີຄືກັນ ມັນສັ່ນນ້ຳຝົນອອກນະ. ອັນນີ້ຄືເຮົາຢູ່ໃນປາຍພູສູງສຸດເລີຍ. ໂອ້ ບັນຍາກາດພີ່ນ້ອງເອີຍ ຄັກອີ່ຫຼີ. ຝົນຕົກກະແຮງເຕີບຢູ່. ພໍດີແຈ້ງຄັກເລີຍຕອນນີ້ນະ. ຫາຍິງກະຮອກ ຫາຕໍ່ກະຮອກ ຕໍ່ກະຮອກໝໍກ່ອນ. ພຸ້ນແຫຼະ ບໍ່ເຫັນຊິໄປທາງຂຶ້ນມາວານນີ້ ແຕ່ວ່າຊິໄປທາງນີ້ນະ ທາງອັນທີມງານພໍ່ບຣູນີ້ ເຂົາຂຶ້ນມາແຕ່ແຄມເຂົາ ແຕ່ຕູບເຂົາ ເຮືອນແຄມເຊນະ ໄຮ່ເຂົາເຈົ້າ. ຄືເຂົາເຈົ້າຈະ ເວລາເຈົ້າຂຶ້ນມາ ເຂົາເຈົ້າຈະແຍກມາທາງນີ້ ແລ້ວເຮົາແຍກມາທາງນີ້ ເພາະວ່າທາງລົງເຊມັນຈະມີຢູ່ສາມທາງ ມີສາມທ່າເຮືອຢູ່ພຸ້ນນະ ໄປແຍກກັນຢູ່ພຸ້ນແຫຼະ. ຝົນເຊົາຕົກ ແລ້ວກະສຽງນົກກະແຊວໆ. ມື້ວານນີ້ງຽບເຫງົາຢູ່ ເພາະຝົນບໍ່ຕົກ ມັນກະບໍ່ອອກຄືກັນ. ນີ້ກັບນາຍພານ ເພິ່ນບໍ່ໄດ້ໄປການ ເພິ່ນໄປລັດເສົາ ແຕ່ວ່າສາມຄົນນັ້ນ ບ່າວເດືອນ ແລ້ວກະພໍ່ອ່ອນ ພໍ່ອາຫານນັ້ນ ເພິ່ນໄປການແຕ່ປະມານຫວ່າງ 1 ຫຼື 2 ໂມງ. ບໍ່ເຫັນແຍກໄປທາງນີ້. ລົມບໍ່ຢາກເຫັນປານໃດ. ພໍ້ແຕ່ກະຮອກຕອນລົງມາໂຕໜຶ່ງ ຍິງບໍ່ທັນ ໄປທາງພຸ້ນ ແລ້ວກະຮອກຫວ່າງນີ້ ບໍ່ເຫັນຂຶ້ນໄປກໍບໍ່ເຫັນ ມັນບໍ່ມີໝາກໄມ້ນີ້. ແຖວນີ້ແຫຼະ. ລູກນ້ອຍ ພີ່ນ້ອງ ນີ້ນະ. ໝູລ້ຽງລູກນ້ອຍ ແຖວໆນີ້ແຫຼະນີ້. ຫ້ອງໜ້າກິນນະ ໜ້າມັນໄປທາງພຸ້ນ. ຄັນບໍ່ເຮັງບໍ່ຍິງນົກກ່ອນນີ້ ໜ້າຈະໄດ້ຍິງໝູເລີຍ. ເສຍດາຍ ໜ້າຈະເປັນລົງໄປທາງພຸ້ນ. ເມື່ອຄືນນີ້ຫາກິນແຖວນີ້ເມື່ອຄືນ. ບັກໄຮສຸກ ດອກເປົາຢູ່ເທິງ. ຍິງຍາກອີ່ຫຼີພວກນົກເປົານະ. ບາດໜຶ່ງນະບໍ່ຖືກຊ້ຳ ຍິງນົກກໍໄດ້ ນົກເປົ່າບໍ່ໄດ້ຍິງຊ້ຳ ກະຮອກໂຕໜຶ່ງກໍບໍ່ໄດ້ຍິງ ມັນຕຶບທາງເທິງນະ ຕ້ອງໄດ້ອະນາໄມກ່ອນນີ້ນະ ມັນຈະຍິງໄດ້. ແຕ່ວ່າໝາກໄຮກໍຍັງຫຼາຍຢູ່ ບໍ່ຮູ້ວ່າກະຮອກໝໍມັນຊິເຂົ້າຫຼືບໍ່. ບ່າວຮຽງກໍຢາກນຳໝູ່ເລີຍ ເພາະໝູ່ໄປທາງພຸ້ນແລ້ວ ໄປທາງບ່າວຮຽງລົງມາເມື່ອກີ້ນີ້. ໄປຫາກິນຕໍ່ ຢູ່ໃນນີ້ນະ ນົກກະດົກເຂົ້າດຸຢູ່ນັ້ນນະ. ແຕ່ວ່າມັນເຂົ້າງ່ານັ້ນ ເມື່ອກີ້ນີ້ມັນເຂົ້າງ່ານີ້ ແຕ່ພໍດີບ່າວຮຽງອະນາໄມ ຕັດສອງກົກອອກ ຂໍອະນຸຍາດຕັດເດີ ເພາະວ່າຕອນແລງຍັງຊິມາດັກຢູ່ພີ້ ແລ້ວກະມື້ຕໍ່ໄປນະ ຄັນບໍ່ເຮັດແນວນີ້ມັນກະຍິງບໍ່ໄດ້ ກໍເລີຍຕ້ອງອະນາໄມໄວ້ນະ. ເຂົ້າກົກນັ້ນໝົດບາດນີ້ ງ່ານັ້ນໝົດ ກະຮອກຍິງບໍ່ທັນ ນົກເປົ່າກໍບໍ່ໄດ້ຍິງ ຍິງແຕ່ນົກກະດົກ ບໍ່ຖືກ ຖືກໄມ້ນີ້ກ່ອນ ແລ້ວບ່າວຮຽງກຽກກະຮອກໝໍກໍບໍ່ເຂົ້າ ຕໍ່ກະຮອກໝໍນະ ມີແຕ່ຊິໄປທາງພຸ້ນ ແລ້ວກະຊິກ່ຽວໄປຫາຮອຍໝູ ມັນໄປທາງໃດ. ບໍ່ໝັ້ນໃຈວ່າໝູມັນຢູ່ແຖວນີ້ບໍ່ ຂຶ້ນໄປທາງນີ້ບໍ່ ຫຼືວ່າໄປທາງພຸ້ນ. ສອງທາງແຫຼະ ຄັນບໍ່ໄປທາງພຸ້ນກະຂຶ້ນໄປທາງນີ້ ທາງນີ້ມັນເປັນໜ້າຜານະ ຂຶ້ນກະຄ່ອນຂ້າງຍາກ. ແຕ່ວ່າໝູນີ້ສັງເກດເບິ່ງ ມາຢູ່ແນວນີ້ນະ ແຕ້ມສອງສາມມື້ພຸ້ນແຫຼະ ມັນຫາກິນແຖວນີ້ ແລະ ມຸ່ງໜ້າໄປທາງພຸ້ນ. ຄັນບ່າວຮຽງບໍ່ຍິງນົກກ່ອນນີ້ ຢ້ານມີສິດຢູ່ ເພາະວ່າມັນຢູ່ກະໂຕອັນນົກເລີຍ ນົກຢູ່ເທິງ ແລະ ມັນຢູ່ລຸ່ມ. ບ່າວຮຽງຍິງນົກ ແລະ ນຳມັນ ຕາມເບິ່ງມັນໄດ້ຍິນແລ້ວ ມັນກໍຄ່ອຍໆລົງໄປ. ດຽວໄປສັງເກດເບິ່ງຮອຍມັນກ່ອນ. ເມື່ອຍເລາະແລ້ວພີ່ນ້ອງເອີຍ. ຕອນນີ້ກະເລາະຂຶ້ນແລ້ວບັດນີ້ ເລາະລົງໄປຮອດນີ້. ອັນນີ້ຄືເສັ້ນລົງໄປຮອດໄຮ່ເຂົາເຈົ້າ ໄຮ່ພະບຣູຫັ້ນ ເຂົາເຈົ້າກຳລັງເຮັດຮົ້ວອ້ອມໄຮ່ ໂທຫາມື້ນັ້ນ ແລ້ວກະລົງໄປແມ່ນເຮືອນເຂົາເຈົ້າ ຫຼືວ່າອັນຖຽງເຂົາເຈົ້າ ບ່ອນເຂົາເຈົ້າຕັ້ງຖຽງຕິດກັບແຄມເຊຫັ້ນ ແມ່ນທາງນີ້. ມີທາງຂຶ້ນລົງ ປີກາຍນີ້ເຄີຍຂຶ້ນກັບເຂົາເຈົ້າ ຂຶ້ນມາທາງນີ້. ນີ້ທາງໄປແຄມເຂົາເຈົ້າ ຖຽງເຂົາເຈົ້ານະ. ອັນນີ້ແມ່ນທາງເຮົາຂຶ້ນມາວານນີ້ ລົງໄປພຸ້ນເລີຍ. ອັນນີ້ມັນຊິຕັດຊື່ເລີຍ ຂຶ້ນກໍຄ່ອນຂ້າງຈະຍາກ ແຕ່ວ່ານີ້ມັນເປັນສະຫຼຽງໄປພຸ້ນເລີຍ ເລາະພຸ້ນເລີຍ ແລ້ວກໍມີເສັ້ນໜຶ່ງອີກຕັດຂຶ້ນເລີຍ. ພູແຫ່ງນີ້ນະ ສາມາດຂຶ້ນໄດ້ສາມທາງ ທີ່ເປັນທາງຫຼັກໆຫັ້ນນະ ກະຫັ້ນ ແລ້ວກໍຄືຂຶ້ນແບບບຸປາບຸເລົາແບບນີ້ແຫຼະ ໄດ້ຢູ່. ພູນີ້ກໍຄືມັນຊັນ ແລ້ວກໍສູງ ຂຶ້ນມານີ້ ຜູ້ຍິງນີ້ນອກຈາກທີມງານເຜົ່າບຣູນີ້ຈັ່ງຂຶ້ນໄດ້ ເພາະທີມງານນີ້ເຂົາເກີດມາກັບທຳມະຊາດ ເຂົາຢູ່ພີ້ຫຼາຍຫຼາຍປີຫັ້ນນະ ແລ້ວກະຊິນເຄີຍແບບພໍ່ແມ່ພາມາແຕ່ນ້ອຍ ແລ້ວມັນຊິນໃນໂຕ. ສ່ວນທີມງານອື່ນແມ່ນຍາກຊິຂຶ້ນມາໄດ້ ແລ້ວກະຄືແບບ ຄືພິມຄືນີ້ກໍຂຶ້ນບໍ່ໄດ້ ແຕ່ວ່າທີມງານເຂົານະ ຄົນນ້ອຍໆກໍຂຶ້ນໄດ້ ຍ້ອນວ່າມັນມີຄວາມຊິນເຄີຍນະ. ຕອນແລກອາດຊິໄດ້ໄປທາງນີ້ ໄປເພິກກົກໄຮ່ ແຕ່ຍັງບໍ່ແນ່ນອນ ຖ້າວ່າທີມງານເຮົາເຫັນບ່ອນດີກວ່າ ຈະບໍ່ໄດ້ໄປທາງນີ້. ສ່ວນໝູ່ປ່ານະ ບໍ່ຮຽງເລາະນີ້ແຫຼະ ຄືຊິແມ່ນມັນຕິດກຶນ ແລ້ວມັນກະອວຍກັບມາທາງພີ້ ບໍ່ຮຽງເລາະເບິດແລ້ວ. ຄັນລົງເສັ້ນນີ້ນະ ຄ່ອຍເລາະມາພີ້ແຫຼະ ໜ້າຊິໄດ້ຍິງ ເພາະວ່າລົມມັນພັດໄປທາງພຸ້ນ ພັດຂຶ້ນ ກະຄິດເສຍດາຍຢູ່ ແຕ່ກະຍັງບໍ່ໝານ. ຕອນນີ້ກະໄດ້ແຕ່ນົກໂຕດຽວຫັ້ນແຫຼະ. ໂອ້ ເມື່ອຍພີ່ນ້ອງເອີຍ ຍັງບໍ່ໝານຢູ່ສອງມື້ນີ້. ສັດມີໃຫ້ເຫັນຢູ່ ແຕ່ວ່າຍັງບໍ່ແມ່ນມືຂອງບ່າວຮຽງ ຍັງບໍ່ໄດ້ເທື່ອ. ທີມງານເຮົາພາກັນມາຮອດແລ້ວ. ໄດ້ຫຍັງພອນ? ບໍ່ມີຫຍັງເລີຍ. ອີກໂຕໜຶ່ງ ກະຮອກ. ໃຜໄດ້? ໂຕໜຶ່ງ. ເຈົ້າໄດ້? ຮະ? ເຈົ້າໄດ້ບໍ່? ໃຜໄດ້? ເຈົ້າໄດ້? ພໍອາຫານ. ບໍ່ເດືອນເດ້? ບໍ່ມີ. ຍິງກໍບໍ່ຖືກ. ໂອ້ ຕາຍແລ້ວ ເມື່ອຍ ເມື່ອຍ ເມື່ອຍ. ບໍ່ໝານ ບໍ່ໝານ. ເຫັນບໍ່ ຮອຍໝູປ່າ ຮອຍພານ? ບໍ່ເຫັນ. ບໍ່ເຫັນເລີຍ. ຍິງກະຮອກບໍ່ຖືກ. ໂອ້ຍ ຕ້ອງຢູ່ ເອົາແລ້ວໂຕ. ຕອນນີ້ມາຮອດແລ້ວສີ່ຄົນ ທີມງານເຮົາໄປການຄືນນີ້ ບໍ່ມີໃຜໄດ້ຫຍັງ ມີແຕ່ລາເຊົາ ແລະ ຜູ້ໜຶ່ງໄດ້ແຕ່ກະຮອກ. ຕອນນີ້ຍັງແຕ່ພໍ່ຄື ຜູ້ທີ່ໄປນຳບ່າວຮຽງມື້ເຊົ້ານີ້ ຍັງບໍ່ທັນມາແຄມ. ຢາກເຂົ້າບໍ່ຮູ້ຈັກໂມງ ພັກຜ່ອນແລ້ວກໍຊິພາກັນລຸຍຕໍ່ຕອນແລງ. ຈາມເຫັດກ່ອນ ເຫັດຊີນ. ຈາມເຫັດຊີນ ບໍ່ເຫັນເກັບເອົາ ເກັບເຫັດຊີນ ແລ້ວກໍເກັບຫອຍຫອມ. ຫອຍຫອມນັ້ນຫຼາຍຢູ່ ແຕ່ມື້ເຊົ້ານີ້ບໍ່ໄດ້ເກັບ ເກັບຕອນສວຍໆ ໄດ້ປະມານ 10 ປາຍໜ່ວຍ. ຕອນນີ້ຍັງໜຶ້ງເຂົ້າ ໜຶ້ງເຂົ້າແລ້ວກໍຄົວອາຫານ. ບໍ່ເຫັນໄດ້ນົກ ແລ້ວກໍກະຮອກທີມງານເຮົາ ຍັງຖ້າພໍ່ຄືມາ. ໄປຈົນເມື່ອຍພີ່ນ້ອງເອີຍ ຍັງບໍ່ໝານຢູ່. ເປັນນຳເສື້ອບໍ່ຈັກນີ້ ເສື້ອນີ້ບໍ່ຄ່ອຍໄດ້ໃສ່. ໂອ້ຍ ໄປຈົນເມື່ອຍ ຕື່ນເຊົ້າມາແລ້ວຢາກເຂົ້າດຽວນີ້ນະ. ແຖມນ້ຳອາບກໍບໍ່ມີ ນ້ຳໃຊ້ກໍບໍ່ມີ ຍາກ. ໃຜຈີ່ຂີ້ເຂັບນະ ຢາກກິນບໍ່? ບໍ່ ຂີ້ເຂັບເດ້ນັ້ນນະ. ເດ້ ທີມງານມາແລ້ວ ຜູ້ ອູ້ ໄດ້ກະຮອກໜຶ່ງແຕ້ມ ສອງແຕ້ມ ໂອ້ ຍັງອີກ ສາມແຕ້ມ. ປໍ ມັນກວ່າໝູ່ແລ້ວບັດນີ້. ໂອ້ ເຫັນບໍ່ຮອຍໝູທາງນັ້ນ? ບໍ່ເຫັນ. ຮອຍພານເດ້? ແມ່ນລະ. ຮອຍພານກໍບໍ່ເຫັນ? ບໍ່ເຫັນ. ບໍ່ເຫັນຮອຍຫຍັງ? ເຫັນແຕ່ຮອຍກະຮອກນີ້ແຫຼະ. ພໍເກັ່ງອີ່ຫຼີເດີເຈົ້າເນາະ ນຳມັນຮອຍກະຮອກພຸ້ນ. ຮອຍຄົນ. ໄວລຸ້ນ 90 ແລ້ວນີ້. ເດ້ ເຂົ້ານະ ປໍ ເຕັມຫວດ. ເຂົ້າສຸກລຽບຮ້ອຍ ກຽມຄົວກະຮອກບາດນີ້. ກິນເຂົ້າສວຍຜູ້ໃດກໍພາກັນໄປລັດເຊົາ ບໍ່ມີຜູ້ໃດຢູ່ແຄມ ບໍ່ມີແມ່ຄົວ. ເຂົ້ານີ້ເຜື່ອຕອນທ່ຽງເລີຍ ກິນເຂົ້າເຊົ້າກະທ່ຽງແຕ່ລະມື້ນະ. Sit down, sit down. ບໍ່ທັນໄດ້ກິນເຂົ້າເຊົ້າ. ພາກັນຄົວກະຮອກພີ່ນ້ອງເອີຍ ກິນແບບ ຍ່າງເອົາ ປີ້ງ ຫຼືວ່າຍ່າງອັນອົບໂພນ ປີ້ງກະຮອກເບິດສີ່ໂຕ ແລ້ວກໍປີ້ງນົກ ອັນນີ້ຄືປີ້ງອົບໂພນ. ຕຳແຈ່ວກ່ອນພີ່ນ້ອງ ເອົາແຈ່ວສົ້ມ ແຈ່ວຂີງ. ຂະໜາດພາກັນກິນເຫຼົ້າ ແຕ່ບໍ່ຮຽງບໍ່ກິນ ຜູ້ໃດກິນໄດ້ກໍກິນໂລດ. ບໍ່ໝານກະພໍໄດ້ແລ້ວຄາບຢູ່ ຍັງບໍ່ໝານສັດໃຫຍ່. ຕອນແລງອີກໃຫຍ່. ຕອນແລງເນາະ ໝານໃຫຍ່ໂລດແຫຼະ. ຕອນແລງ ໝານຕອນແລງກໍດີນະ ໝານມື້ອື່ນກໍດີຄືກັນ. ມື້ອື່ນຊິເປັນມື້ກັບເລີຍ. ເຂົ້າເຫັນອັນກັນເລີຍ. ຕຳແຈ່ວບໍ່ຮຽງປະສົມໃຫ້ລາວ ໃຫ້ລາວຕຳ ຢ້ານລາວເຮັດບໍ່ເປັນ. ປີ້ງເຮັດຊີ້ນ. ເຫັດຊີ້ນນີ້ ຄັນແກ່ນີ້ເຂົາເຈົ້າວ່າເປັນຢາເດ້ ມັກໄປດອງເຫຼົ້າບໍ່ ຫຼືວ່າຕົ້ມນ້ຳກິນ ແຕ່ວ່າຕອນອ່ອນນີ້ເຮົາກໍກິນແຊບຄືກັນ ຖືວ່າມັນມີສັບພະຄຸນຫຼາຍຢ່າງຢູ່. ບໍ່ປີ້ງໃຫ້ມັນກອບຫຼາຍ ບໍ່ແຊບ. ມັນນີ້ພໍດີແລ້ວ ໜຶ່ງ ຕົ້ມແກງກໍແຊບ ຫຼືວ່າຜັກລາບໝູກໍແຊບຄືກັນ. ມາເດີພີ່ນ້ອງ ກິນເຂົ້າເຊົ້ານຳກັນ. ຕອນນີ້ບໍ່ຮູ້ວ່າຈັກໂມງ. ອໍ ນາຍພານນີ້ ຈັກຈອກແລ້ວແຕ່ເຊົ້ານີ້? ສາມຈອກແລ້ວ ສາມຈອກແລ້ວ. ແມ່ນ. ໂອ້ ມັນແຊບບໍ່? ແຊບ ແຊບ. ຕອນໃຫຍ່ໆໂລດ. ພໍ່ອ່ອນບໍ່ໄດ້ຫຍັງເລີຍເນາະ. ບໍ່ເດືອນກໍບໍ່ໄດ້ຫຍັງ ບໍ່ໄດ້ ໄດ້ແຕ່ສອງນາຍພານນີ້ ກິນໄດ້ຢູ່ເພິ່ນ. ພໍ່ແມ່ພີ່ນ້ອງກິນເຂົ້າ. ໄປທາງໃດ? ຄືບໍ່ມາ ໄດ້ກະຮອກເລີຍ. ບໍ່ ກະຮອກ ຂ້ອຍພໍຫ້າຫົກໂຕກະຮອກ. ເພິ່ນຍິງໂຕໜຶ່ງບໍ່ໄດ້. ບໍ່ໝານເນາະ. ບໍ່ໝານ. ບໍ່ໄດ້ ບໍ່ໄດ້ແມ່ນບໍ່ໝານ. ບໍ່ໝານ. ຄັນໝານແມ່ນໄດ້. ຜູ້ບໍ່ໝານແຫຼະກິນເຂົ້າຫຼາຍ. ມື້ແລງຈັກໜ້ອຍເນາະ ໝານສອງຄົນນີ້. ຂ້ອຍກໍໄດ້ນົກໂຕໜຶ່ງ. ອໍ ຈອກທີເທົ່າໃດແລ້ວພໍ່ອ່ອນ? ຈອກທີສີ່. ອໍ ອ້າວ ຄືແຂງແບບນີ້ຄືເອີ້ນພໍ່ອ່ອນ ເອີ້ນພໍ່ແຂງແຫຼະເນາະ ສາຍແຂງເດ້. ອັນນີ້ເອີ້ນພໍ່ອ່ອນເສີຍ. ເອົາຄັກໆກ່ອນພີ່ນ້ອງ ບາດນີ້ ເບິ່ງ ເອົາຕອນໃດບາດນີ້ ເອົາຂອງນ້ອຍໆອ່ອນໆນີ້. ຍົກແຈ່ວ ຍົກຖ້ວຍແລ້ວເນາະນີ້. ນີ້ແຫຼະ ຖອນໃຫ້ຕໍ່ທີ່ປັງຫຼັບ ເລີ່ມຜົວກາຄືລະບາຍຄິວທີ່ດອກ ບໍ່ຍອດ ສອງຢ່າງບຸນີ້ໄດ້. ໄປທຳບົວລະເຕີຍ ເຈົ້າ ໄປບົວ ເລີຍໄປ ອັນໄປ ນູເລີຍຍຳແຕ່ເຮັດ ບຸຍໄປເຮັດບ້ານບໍ່ຄວນດອກ ມັນເລີຍ ຄົນເລີຍບືນ. ຖ້າບໍ່ຈຶ່ງເຜັດ ພາເຕັນດັງທີ່ໂລະເບຍຫານໃຫ້ປາຍໄປ ເມຍທະເລ ເມຍຕະດັງ ຕະອັນໂຕມປາຍດັງ ປາຍຈຸຕິລີ ພາບອັນທີ່ກວຍດຸນໆດີ ເມຍລະອັນດ້ວຍອັນແບບ ຕາມເປັນບໍ່ເລືອກລະ ນຸ່ງແຫຼະກະ ເຫັນໄໝ? ຍາດີ ຍາລີ ບໍ່ບະເລະ ບໍ່ບະເລະ ທຳຕະບັດ ບັດໂຕມາຈາຄຸບ ແມ່ນລະ ເຈີງໃຫ້ ດຽວຕະລັງຕະຫຼີປາແມ່ກະຕະ ໄດ້ ໄມ່ໄປ ກຶ້ງກະເດນນະ ວ່າໝໍຕາຈຸກວີອະ ບັດອັນນີ້ ບັດໂຕມາຈາເລີຍ ເກົາຕະເບິ່ນໂຕແມ່ເລີຍ ຍຳຈຸກມາຕາລະ ທຳປະທອຍປະອອກ ອັນນີ້ກວ່າຊິຢາກຊິດູນຢູ່ດັງນີ້ແຫຼະ ນີ້ ດູນໂດນແລ້ວນະ ເຮັດດູນດັງໂດນ ຈະເອີ້ນພະຕະຈະຫຼັງພະຮຽນ ດັງຕະ ຮຽນ ໂຕນລູມ ເອົາກລອງນີ້ໄປທຽບກລອງນີ້ ໄປທຽບມັດຮ້ອຍໃຫ້. ກິນເຂົ້າອີ່ມຮຽບຮ້ອຍ ຕອນນີ້ກໍຄຶກຄັກຢູ່ນະ ບ່ອນຢູ່ບ່ອນນອນເຮົານະ ບັນຍາກາດທຸກຢ່າງກໍໂອເຄຢູ່ ແຕ່ຂໍ້ເສຍອັນໜຶ່ງກໍຄືບໍ່ມີນ້ຳອາບ ແລ້ວກໍນ້ຳໃຊ້ນະ ໄປຕັກກໍຄ່ອນຂ້າງຈະໄກເຕີບ ຄືຫ້ວຍໂຕບຸຍເຮົາໄປວານນີ້ກໍພໍແຫ້ງ ແຕ່ນີ້ໄປປະມານຫວ່າງ 2-3 ກິໂລ ນ້ຳຕຸກໜຶ່ງພາກັນກິນຄົນລະໜ້ອຍນະ ກໍບໍ່ແຮງ ເວລາກິນນ້ຳໜ້ອຍແລ້ວມັນຮູ້ສຶກບໍ່ສະບາຍ ກໍຄືແນວມັນຄະລັງ ໂລກໄຕຫັ້ນນະ ເຮົາຕ້ອງກິນນ້ຳຫຼາຍໆ ແລະ ກິນນ້ຳສະອາດ ອັນນີ້ນ້ຳເປື້ອນນ້ຳຫຍັງກະຫ້າມໄປເລີຍ ມັນບໍ່ມີ ແຕ່ຈຳເປັນ ບໍ່ກິນກະຕາຍ ນ້ຳຊິມາເຂົ້າກະບໍ່ມີດຽວນີ້ ນ້ຳບໍ່ໄດ້ອາບແຕ່ວານນີ້ເລີຍ ໄຄແຕ່ວ່າຕອນເຊົ້າໄດ້ອາບຢູ່ບ້ານ ຄັນບໍ່ໄດ້ອາບຢູ່ບ້ານກະມື້ທີສອງແລ້ວບໍ່ໄດ້ອາບນ້ຳ ມັນກະຍາກແນວນີ້ແຫຼະ ຢູ່ທາງນີ້. ມາແຕ່ລະເທື່ອນ້ຳຫຼາຍຢູ່ ແຕ່ມາຮອບນີ້ນ້ຳບໍ່ມີ. ຕອນນີ້ຊິພາກັນໄປຕັກນ້ຳ ແລ້ວກະອາບນ້ຳ ເພາະບໍ່ໄດ້ອາບນ້ຳແຕ່ມື້ວານນີ້ນະ. ຮ້ອນພີ່ນ້ອງເອີຍ ບໍ່ໄດ້ອາບນ້ຳ ໂຕໜຽວເບິດ. ນ້ຳກໍພຸ້ນແຫຼະ ຫ້ວຍທີ່ບໍ່ຮຽງໄປວານນີ້ ໄກເຕີບເດ້ ປະມານ 3 ໂລ ຫຼື 4 ໂລນີ້ແຫຼະ. ໄປກັບປະມານຊົ່ວໂມງປາຍ ເກືອບ 2 ຊົ່ວໂມງ ບ່ອນນ້ຳຢູ່ນີ້. ຊໍລີອາກີ ເລາະປັນກັບບຸນທາປັນ ແມ່ນນາລິຄານີ້. ບໍ່ຮຽງໄປວານນີ້ນະ ຂຶ້ນໜ້ອຍໜຶ່ງນະ ບໍ່ເຫັນ. ໂອ້ ໝູ່ເຂົາຕາຍ ໝູ່ເຂົາບໍ່ເລາະຍິງ ຕາມເບິ່ງ. ເອົາ ເຫັນເປີດເອົາເດີ ເດີນີ້ ເດີອັນນີ້ ມາ ເຢັນເດີ ມາຕູເດີ ມາ ເພິ່ນເຢັນດິນມາ ເພື່ອມາຮອດນ້ຳ ຈົນເມື່ອຍ ຕັກກິນນ້ຳນີ້ກ່ອນ. ວານນີ້ບໍ່ຮຽງຂຶ້ນໄປຮອດພູ ແລ້ວກໍຍັງຂຶ້ນທາງນີ້ໄປພູ. ໂອ້ ເລາະຈົນເມື່ອຍ ຕັກກິນນ້ຳກິນໃນກ່ອນ. ບໍ່ມີ ໄຄກວ່າບໍ່ກິນເລີຍນະ ນ້ຳເປື້ອນກໍຢ່າມັນ ນ້ຳເປື້ອນໄຄກວ່າບໍ່ໄດ້ກິນ. ຢ່າງໜ້ອຍກໍພໍໄດ້ມີແຮງຍ່າງນະ ແລ້ວກໍຕັກນ້ຳມາເຂົ້າມານຳເລີຍ. ຮຽບຮ້ອຍ ພາໂກ້ຍ ຕັກນ້ຳແລ້ວກະພາກັນອາບນ້ຳເດີ ອາບນ້ຳແລ້ວຈຶ່ງຄ່ອຍເມືອ. ບໍ່ໄດ້ພັກຜ່ອນຊ້ຳ ມື້ນີ້ວ່າຊິພັກຜ່ອນ. ນອກຈາກຫາກິນເມື່ອຍແລ້ວ ຫາຕັກນ້ຳກໍຍັງເມື່ອຍ ໃຊ້ເວລາບ່ອນຕັກນ້ຳນີ້ປະມານບໍ່ຕ່ຳ 4 ກິໂລເດ້ ໄກເຕີບ. ຍ່າງພໍດີຢາກເຂົ້າແລ້ວ ເພື່ອຮອດແຄມນີ້. ຕອນນີ້ໜ້າຈະປະມານຕອນທ່ຽງ ຕອນ 12 ໂມງ ຊ່ຳນີ້ຫາກະຕອນກິນເຂົ້າຊ່ວງວານນີ້ນະ ຕອນຂຶ້ນມາວານນີ້. ເອົາ ພີ່ນ້ອງເອີຍ ບໍ່ເວົ້າຫຼາຍຢ່າງຫ່າງ ສຳລັບຄລິບນີ້ຂໍຈົບໄວ້ພຽງຊ່ຳນີ້ກ່ອນ. ກ່ອນອື່ນກໍຂໍຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈ. ຖ້າຕິດຕາມໃນພີໜ້າເດີພີ່ນ້ອງເດີ. ບາຍ.